ະນຸມັດໃຫ້ພະແນກການເມືອງແຂວງຈັດກອງປະຊຸມທົບທວນການ ແຂວງຜົ້ງສາລີທົບທວນແຜນງານໜຶ່ງດຽວທີ່ມີສ່ວນຮ່ວມຫຼາຍຂະແໜງການ 6 ເດືອນຕົ້ນປີ 2026. ກອງປະຊຸມທົບທວນການຈັດຕັ້ງປະຕິບັດແຜນງານໜຶ່ງດຽວທີ່ມີສ່ວນຮ່ວມຈາກຫຼາຍຂະແໜງການ ເພື່ອປັບປຸງວຽກງານໂພຊະນາການປະຈຳ 6 ເດືອນຕົ້ນປີ 2026 ແລະ ວາງແຜນວຽກ 6 ເດືອນທ້າຍປີ 2026 ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 25 ມິຖຸນາ 2026 ນີ້ ທີ່ຫ້ອງປະຊຸມພະແນກການເງິນແຂວງຜົ້ງສາລີ ໂດຍການເປັນປະທານຂອງທ່ານ ອູຄຳ ຕຸລະພັນ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ຜູ້ຊີ້ນຳຂົງເຂດວັດທະນະທຳສັງຄົມຂັ້ນແຂວງ. ເຂົ້າຮ່ວມມີທ່ານ ແສງຄຳ ບັນນະສານ ຮອງຫົວໜ້າພະແນກການເງິນແຂວງ, ມີບັນດາທ່ານຄະນະພະແນກການ, ອົງການກ່ຽວຂ້ອງ, ຄະນະປົກຄອງເມືອງ, ຫ້ອງການໂຄງການ ແລະ ວິຊາການເຂົ້າຮ່ວມ. ໃນກອງປະຊຸມ, ທ່ານ ອູຄຳ ຕຸລະພັນ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ຜູ້ຊີ້ນຳຂົງເຂດວັດທະນະທຳສັງຄົມຂັ້ນແຂວງ ໄດ້ກ່າວເປີດຢ່າງເປັນທາງການ. ບາງຕອນທ່ານໄດ້ກ່າວວ່າ, ກອງປະຊຸມໃນຄັ້ງນີ້ເປັນກອງປະຊຸມທີ່ມີຄວາມໝາຍຄວາມສຳຄັນ, ເປັນກອງປະຊຸມແບບວິຊາການ, ມີການແລກປ່ຽນຄຳຄິດຄຳເຫັນເຊິ່ງກັນແລະກັນ ເພື່ອປັບປຸງວຽກງານໂພຊະນາການໄປຕາມຈຸດສຸມ ແລະ ເປົ້າໝາຍດຽວກັນ, ຮຽກຮ້ອງໃຫ້ຜູ້ແທນກອງປະຊຸມຕັ້ງໃຈຮັບຟັງ ແລະ ແລກປ່ຽນ, ປະກອບຄຳຄິດຄຳເຫັນຕາມພາລະບົດບາດດ້ວຍຄວາມຮັບຜິດຊອບ, ການປະກອບຄຳເຫັນຂອງທ່ານໃຫ້ຖືກປະເດັນ ແລະ ແທດກັບພຶດຕິກຳຕົວຈິງ. ຖ້າເຮັດໄດ້ດີແມ່ນສືບຕໍ່ຊຸກຍູ້ສົ່ງເສີມ, ຖ້າເຮັດບໍ່ທັນໄດ້ດີແມ່ນຊອກຫາວິທີທາງແກ້ໄຂໄປພ້ອມກັນ. ພ້ອມກັນນັ້ນ, ຜູ້ເຂົ້າຮ່ວມໄດ້ຮັບຟັງການລາຍງານຄວາມຄືບໜ້າການຈັດຕັ້ງປະຕິບັດໂຄງການຮ່ວມມືກັບແຜນງານໜຶ່ງດຽວ ຄື ໂຄງການຫຼຸດຜ່ອນຄວາມທຸກຍາກ ແລະ ຂາດໂພຊະນາການ, ໂຄງການເຂົ້າເຖິງການບໍລິການສຸຂະພາບ ແລະ ໂພຊະນາການ, ໂຄງການຂະຫຍາຍນ້ຳປະປາ, ສຸຂາພິບານ ແລະ ອະນາໄມ, ໂຄງການປັບປຸງຊີວິດການເປັນຢູ່ ແລະ ການປັບຕົວກັບການປ່ຽນແປງດິນຟ້າອາກາດ, ໂຄງການກອງທຶນຮ່ວມມືສາກົນເພື່ອການສຶກສາໄລຍະ 3, ລາຍງານຄວາມຄືບໜ້າການຈັດຕັ້ງປະຕິບັດວຽກງານປະສານງານ, ວຽກງານຕິດຕາມ ແລະ ປະເມີນຜົນສຳລັບແຜນງານ, ເຊິ່ງໂຄງການແຜນງານໜຶ່ງດຽວທີ່ມີສ່ວນຮ່ວມຈາກຫຼາຍຂະແໜງການໄລຍະທີ 2 ແມ່ນໄດ້ຮັບທຶນສະໜັບສະໜູນເງິນກູ້ດອກເບ້ຍຕ່ຳຈາກທະນາຄານໂລກ. ສຳລັບແຂວງຜົ້ງສາລີແມ່ນໄດ້ກວມເອົາຫົກເມືອງ, ເມືອງໃໝ່, ເມືອງຂວາ, ເມືອງສຳພັນ, ເມືອງບຸນໃຕ້, ເມືອງຜົ້ງສາລີ ແລະ ເມືອງຍອດອູ, ເຊິ່ງໄດ້ສຸມໃສ່ປະສານງານໃນແຜນງານດຽວສີ່ດຽວ ຄື ບຸລິມະສິດດຽວກັນ, ຈຸດສຸມດຽວກັນ, ເປົ້າໝາຍດຽວກັນ ແລະ ໄລຍະເວລາອັນດຽວກັນ, ເຊິ່ງນອນໃນສີ່ຂະແໜງການຄື ກະສິກຳ ແລະ ສິ່ງແວດລ້ອມ, ໂຍທາທິການ ແລະ ຂົນສົ່ງ, ສາທາລະນະສຸກ, ສຶກສາທິການ ແລະ ກິລາ. ຈາກນັ້ນບັນດາທ່ານທີ່ເຂົ້າຮ່ວມໄດ້ສົນທະນາແລກປ່ຽນ ແລະ ປະກອບຄຳຄິດຄຳເຫັນ ພ້ອມທັງຮັບຮອງເອົາແຜນວຽກຮ່ວມກັນກັບຂະແໜງການ